ທຸກຄົນເນາະ. ແລ້ວບາງທີຕອນແລງເຮົາຈະມາເກັບບັນຍາກາດຢູ່ຈຸດນັ້ນໃຫ້ທຸກທ່ານໄດ້ເບິ່ງອີກຄັ້ງ. ຂັບລົດຜ່ານຕົ້ນສວຍແບບນີ້ຈະເປັນຈັ່ງໃດ? ດຽວໄປເບິ່ງເນາະ. ທ້ອງຟ້ານະຄອນຫຼວງວຽງຈັນມື້ນີ້ກໍຄືຝົນຊິຕົກນີ້ແຫຼະ. ມື້ນີ້ເປັນວັນນັ້ນ ວັນເສົາມື້ນີ້ ບັນຍາກາດວັນເສົາ. ລົດລາງພາຫະນະກໍຄືວ່າອອກມາຫຼາຍຢູ່ເດ້ ວັນເສົາກໍໄດ້. ອັນນີ້ເຮົາຢູ່ສີ່ແຍກໄຟແດງເຂດບ້ານອາກາດ. ຜ່ານເຂົ້າໄປເຂດຊັງຈຽງ ເບິ່ງບັນຍາກາດຢູ່ເຂດນັ້ນຈະເປັນຈັ່ງໃດ ໃນມື້ວັນອາທິດເນາະ ຈະມີຄົນມາຊັອບປິງຫຼາຍໜ້ອຍພຽງໃດຫັ້ນນະ. ນີ້ເຮົາໄປສົ່ງແຂກຢູ່ສະໜາມບິນສາກົນວັດໄຕມາເນາະ ອອກມາແລ້ວກໍເກັບພາບໃຫ້ທຸກທ່ານໄດ້ເບິ່ງ. ລົດກໍຖືວ່າຫຼາຍຢູ່ເດ້ ວັນເສົາອາທິດກໍໄດ້ ສັນຈອນອອກຕາມທ້ອງຖະໜົນ. ສ່ຳນີ້ຖືວ່າມີແລ້ວ ຍັງງຽບກິບ. ໂອ້ ເຮົາລ້ຽວເຂົ້າທາງໜ້າ. ໂຕນີ້ເພິ່ນເປີດບໍ່ເນາະ? ຊື້ນ້ຳ. ໂອ້ ເປີດຢູ່. 10 ພັນ ໄປ 10 ກວ່າ. ເອີ ເຮົາມີນີ້. ໄປຕໍ່ ເຂົ້າໄປເຂດຊັງຈຽງ. ແຖວນີ້ຍັງມີເຄນມີຫຍັງຍົກຫຼາຍຢູ່ເດ້ ເຂດຊັງຈຽງນີ້ນະ ເຂດນີ້ນະ ຈຸດທີ່ກຳລັງແປງ ກຳລັງກໍ່ສ້າງຫຼາຍ ກຳລັງພັດທະນາໂດຍນັກລົງທຶນເຂດນີ້ ຕຶກອາຄານສູງນະ ສ່ວນຫຼາຍຈະມີເປັນອາພາດບອກອາພາດເມັນນີ້ແຫຼະ ເຂົາເຈົ້າເຮັດໂຮງແຮມແມ່ນຫຍັງປະມານນີ້ນະ ທີ່ກຳລັງຂຶ້ນຫຼາຍໆ. ເຂົ້ານີ້ເນາະ ດຽວເຂົ້ານີ້ ຄົນຊິມາຊັອບປິງຫຼາຍບໍ່ ລອງເບິ່ງເນາະ ມື້ພັກມື້ຜ່ອນແບບນີ້. ລົດເຂົາເຈົ້າມາກໍ ລົດຢູ່ແຖວນີ້ສ່ວນຫຼາຍກໍເປັນຂອງຄົນຈີນຫັ້ນແຫຼະ. ທີ່ຈອດຢູ່ຕາມພາຍໃນເຂດນີ້. ໂອ້ ທາງນັ້ນເຫັນຕຶກເຫັນຫຍັງສ້າງ ກຳລັງສ້າງ. ຜູ້ສາວ ຜູ້ສາວ ຫຸ່ນດີແທ້ເນາະ. ສາວຫຸ່ນດີແທ້. ເລີຍ. ໂອ້ ນີ້ສົ້ມນີ້ ໝາກໄມ້. ຍາມທ່ຽງຍາມສວຍນີ້ ບັນຍາກາດກໍຖືວ່າໂອເຄຢູ່ເນາະ. ຄົນຫຼາຍຢູ່ ໄປໆມາໆ. ສິນຄ້າທີ່ຂາຍຢູ່ໃນສ່ວນຫຼາຍກໍຈະເປັນສິນຄ້າຈີນເປັນສ່ວນຫຼາຍ. ກິດຈະການຫ້າງຮ້ານກໍສ່ວນຫຼາຍກໍຈະເປັນຂອງຄົນຈີນເປັນສ່ວນຫຼາຍ. ມີບ່ອນເຮັດແລ້ວກໍມີ ບ່ອນກຳລັງເຮັດ ກຳລັງສ້າງ ກຳລັງແປງກໍມີ. ນີ້ຍັງຍາວລົງໄປທາງນັ້ນພຸ້ນເດ້ ຫຼາຍຊອກ ຫຼາຍຊອຍ ຫຼາຍຈຸດ ຫຼາຍບ່ອນ ລຽດ ລົດບໍ່ເອົາຫຍັງຢູ່ເຂດນີ້ ສ່ວນຫຼາຍເປັນຂອງຄົນຈີນ ຈອດຢູ່ຕາມອັນນີ້. ຖືວ່າບັນຍາກາດຄຶກຄື້ນເນາະທຸກຄົນ ລົດລາງພາຫະນະເຕັມເຂົ້າມາ. ທາງນັ້ນກໍເປັນໂຮງແຮມທີ່ກຳລັງເຮັດ ກຳລັງສ້າງຢູ່. ຟ້ານີ້ຄຶ້ມຄືຝົນຊິຕົກນີ້ເນາະ. ທາງນີ້ກໍຍັງຍາວກວ້າງເຂົ້າໄປທາງນັ້ນພຸ້ນ. ນີ້ແລ້ວຫຼາຍປະມານນັ້ນລະ. ໂອ້ ນີ້ເຂົາເຈົ້າຂາຍໝາກພ້າວ ຂາຍຫຍັງຫຼາຍ ເປັນໂຊນ ເປັນຊອກ ເປັນຊອຍເຂົ້າໄປແບບນີ້. ກຳລັງເຮັດ ກຳລັງສ້າງ. ໄປທາງນີ້ ຍາວໄປພຸ້ນເລີຍ ຊື້ເຄື່ອງຊື້ຂອງເຕັມ. ບັນຍາກາດຊັງຈຽງ ຊັງຈຽງຍາມບ່າຍ. ດຽວມື້ໃດກາງຄືນມາເລາະກາງຄືນເນາະ ຫຼືວ່າມື້ແລງບໍ່ ມື້ໜ້າເຮົາຈະມາເລາະເບິ່ງ ຕອນກາງຄືນມັນເປັນຈັ່ງໃດນະ ບັນຍາກາດ. ໂອ້ ນີ້ເຂົາເຈົ້າຂະຫຍາຍອອກເຂົ້າໄປໃໝ່ ກວ້າງກວ່າອີກ. ແຕ່ກ່ອນເປັນຊ່ອງແຄບໆ ນີ້ເຂົາເຈົ້າຂະຫຍາຍອອກ. ນີ້ແຫຼະໄຊນາທາວໃນວຽງຈັນໃນມື້ນີ້ທຸກຄົນ ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ວັນທີ 7 ເດືອນ 6 2025 ທຸກຄົນ ຕອນບ່າຍຂອງວັນທີ 7 ເດືອນ 6 2025 ນະຄອນຫຼວງວຽງຈັນ ເຂດຄົນຈີນອາໄສໃນວຽງຈັນຫຼາຍທີ່ສຸດເນາະ ຢູ່ເຂດຊັງຈຽງ ເຂດເມືອງສີໂຄດຕະບອງ ໄຊນາທາວໃນວຽງຈັນ. ເຂດນີ້ສ່ວນຫຼາຍພາສາຈີນເຕັມເລີຍ. ເຂດຄົນຈີນຢູ່ເດ້ ມັນກໍຕ້ອງມີແຕ່ພາສາຈີນທີ່ເຮົາເວົ້າ. ໂອ້ ທາງນີ້ຍາວໄປພຸ້ນ ແລ້ວຫຼາຍແລ້ວເດ້. ກໍສອງສາມເຂດມາຢູ່ຫັ້ນ. ເຮົາຫຼົບເຂົ້າຫ້ອມຕົວນີ້ເນາະ ບໍ່ໄປທາງໃຫຍ່ ຈະໃຫ້ມັນຈະສອດໃສ່ທາງໃຫຍ່. ຈະອັບເດດເຂົ້າໄປໃນຫ້ອມນີ້ຕອນສວຍແບບນີ້. ທາງໃນນີ້ ທາງຫ້ອມນີ້ກໍເຂົ້າໄປກໍມີບ່ອນ ມີບໍລິສັດ ມີຮ້ານ ມີຫຍັງ ເຂົາເຈົ້າເຮັດ ກຳລັງເຮັດຫຼາຍນະ ໂຮງແຮມນະ ຕຶກສູງນະ. ເຂົ້າຫ້ອມນີ້ໄປ ຫ້ອມນ້ອຍລາເດ້ ທາງໃນກຳລັງມີໂຮງແຮມ ມີຫຍັງສ້າງຫຼາຍຢູ່ເດ້ ເຂດສ້າງສາພັດທະນາ ເຂົ້າມາລົງທຶນຂອງນັກລົງທຶນຈາກຕ່າງປະເທດເນາະ. ນີ້ໜ້າຈະເປັນໂຮງແຮມເປັນຫຍັງ ໂອ້ ໂຄງເຫຼັກສູງເລີຍ. ນີ້ທາງໜ້າເຫັນບໍ່ ເຄນຍົກເຕັມຢູ່ນີ້. ປັນຊຸມເລີຍ. ເຂດພັດທະນາເຂົ້າມາເຮັດມາສ້າງຂອງນັກລົງທຶນ. ແລ້ວຫຼາຍແລ້ວນີ້ກໍໄດ້ ໂຮງແຮມຕົວນີ້ ເຮົາອັບເດດເລື້ອຍໆເນາະ ຖືວ່າໜ້າຈະແລ້ວຫຼາຍແລ້ວ. ກຳລັງຕັ້ງເຄນຕັ້ງຫຍັງຢູ່ນະ ໂຮງແຮມກຳລັງເຮັດ ອັນນີ້ກໍໄດ້ ໃກ້ແລ້ວລະ. ຕົວນີ້ກຳລັງ ຕົວນີ້ ນີ້ບ່ອນດິນວ່າງນີ້ກໍແຕ້ມເສັ້ນແຕ້ມຫຍັງຢູ່ນີ້ລະ. ເຮັດໃໝ່ແລ້ວເດ້ ເກີດຂຶ້ນນີ້. ເຈົ້າເຄຍດິນເຂົ້າມາ ໂອ້ ຫຼາຍເນາະ ກຳລັງເຮັດ. ບ້ານເຮືອນຢູ່ນີ້ອີກບໍ່ດົນກໍຍ້າຍໃຫ້ເຂົາເຈົ້າເຊົ່າ ເຂົາເຈົ້າສ້າງລະ. ເຂົາເຈົ້າໃຫ້ລາຄາສູງ ເຂົາເຈົ້າປະໃຫ້ເຂົາເຈົ້າເຊົ່າ ເຂົາເຈົ້າຫຍັງໄປນະ. ເຄນເຕັມເລີຍບໍ່ ກຳລັງຍົກ ກຳລັງແປງຢູ່ນະ. ໂອ້ ທາງລົດຕິດເນາະ. ໄປຕໍ່ເຂົ້າໂຮງແຮມທາງໜ້ານີ້ລະ. ຮ້ານອາຫານລາວ ອາຫານຈີນ. ນີ້ກໍມີໂຮງແຮມເຮັດຄືກັນ ຫຼາຍໆ ອັບເດດເລື້ອຍໆ. ເຂດພັດທະນາ ເຂດເຂົ້າມາລົງທຶນຂອງນັກລົງທຶນຊາວຈີນ. ປະມານນີ້ ຄລິບນີ້ເນາະ ຍາວສົມຄວນ ທຸກຄົນ ເຮົາເປັນມາອັບເດດໃຫ້ທຸກຄົນໄດ້ເບິ່ງເນາະ. ພົບກັນໃໝ່ໃນຄລິບຖັດໄປທຸກຄົນ ສະບາຍດີ. ທາງນັ້ນກໍກຳລັງກໍ່ສ້າງຢູ່ພຸ້ນ. ຈຶບ ປຸບ ຂຶ້ນໄປອັບເດດເບິ່ງຊັ້ນເທິງ ຂຶ້ນໄປຊັ້ນ 8 ໄປອັບເດດເບິ່ງຕອນມື້ນີ້ຈະເປັນຈັ່ງໃດ. ເຮົາວ່າຊິປິດຄລິບແລ້ວເມື່ອກີ້ເນາະ ແລ້ວກະເອີຍ ມາແລ້ວກະໃສ່ຂຶ້ນໄປເທິງໃຫ້ມັນເຫັນພາບມຸມສູງພ້ອມເລີຍຊະ. ຕໍ່ທີດຽວອີກເນາະ ເບິ່ງຫຼາກຫຼາຍບັນຍາກາດໄປ. ຍາມເຊົ້າຕຣູ່ ໂອ້ 7 ລະ 7 ລະ 8 ແລ້ວ. ມີຄົນບໍ່? ສຽງອີ່ຫຍັງ? ສຽງເຂົາເຈົ້າແປງ. ໂອ້ ໄຂເບິ່ງທາງນີ້ກ່ອນ. ໂອ້ ຟ້າມືດຄຶ້ມເນາະມື້ນີ້ເນາະ. ຂຶ້ນມາເທິງແລ້ວ. ອັນນີ້ຄະນະກຳມະການກະກຽມເຂດເສດຖະກິດອຸດສາຫະກຳປີໂຕຣລຽມຫົວເຊຍລາວ. ໂອ້ ເຂົາເຈົ້າເອົາປ້າຍມາໂຄງ. ອັນນີ້ປ່ຽນໃໝ່ແລ້ວເນາະ. ປ່ຽນໃໝ່ແລ້ວ ເປັນອັນນັ້ນເລີຍ ເປັນຂອງແບບເປັນທາງການ. ລ້ວບັດນີ້ເຂົາມາຕິດເຊື້ອຢູ່ໃນປານແບບຄະນະກຳມະການ ເຂົາເຈົ້າລ້າງເອງ. ອໍ ຄວາມເປື້ອນເນາະ. ກາເຟ ປິ່ງຂ້ອຍ ປິ່ງຂ້ອຍມາໃສ່ ໂອເຄບໍ່? ໂອເຄບໍ່? ໂອ້ ອັນນີ້ເຂົາເຈົ້າລ້າງຢູ່. ໂອ້ ໂຄດເປື້ອນເລີຍເນາະ. ສ້າງເປັນຈີນເອງເລີຍ ໂຍມແຮນ ເຫັນບໍ່? ນີ້ ເອົາອັນກະຕ່ານັ້ນອອກກ່ອນເດ້ ບໍ່ມີ ບໍ່ມີອອກ ເນາະ. ເຮົາຂຶ້ນມາພີ້ຕໍ່ບັດນີ້. ໂອ້ ໂອ້ ທ້ອງຟ້ານະຄອນຫຼວງວຽງຈັນມື້ນີ້ ຝົນຊິຕົກແລ້ວນີ້ເນາະ. ຕອນແລງມາຟ້າຄຶ້ມ ຟ້າຄຶ້ມແບບນີ້. ມາອັບເດດເບິ່ງພາບມຸມເກົ່າມຸມເດີມທຸກຄົນເດ້. ອັບເດດເບິ່ງ ນີ້ ກໍເລີ່ມຄືບໜ້າຂຶ້ນຫຼາຍແລ້ວ. ໂອ້ ຕົວນັ້ນສູງເລີຍ ຍັງວ່າບໍ່ສູງເລີຍຕົວນັ້ນທຸກຄົນເດ້ເນາະ. ລຽວສູງໆເລີຍ. ວຽງຈັນກຳລັງຂຶ້ນເລື້ອຍໆ ຕຶກນະ ຫຼາຍຕຶກເນາະ. ອັນນີ້ພາບລ່າສຸດໃນມື້ນີ້ທຸກຄົນເອີຍ ວັນທີ 7 ເດືອນ 6 2025 26 25 ແມ່ນແລ້ວ. ໂອ້ຍ ລົງໆ ທາງນັ້ນກໍສອງສາມເຄນຂຶ້ນ. ຕົວນີ້ເຫັນຂຶ້ນມາຫຼາຍແລ້ວ ຕົວນີ້ເຫັນບໍ່ ຊ້ອນດຽວຂຶ້ນມານີ້. ນີ້ແຫຼະທຸກຄົນ ວຽງຈັນບ້ານເຮົາພັດທະນາເລື້ອຍໆ ກ້າວໄປ. ຖ້າບໍ່ປ່ອຍໃຫ້ນັກລົງທຶນເຂົ້າມາ ກໍຄືຊິບໍ່ພັດທະນາ ນານພັດທະນາເນາະ. ຖ້າໃຫ້ພົນລະເມືອງໃນປະເທດພັດທະນາເອງ ພົນລະເມືອງລາວເຮົາເພິ່ນ ແບບເງິນຕົ້ນທຶນຍັງ ການເຮັດອັນນີ້ຍັງບໍ່ຫຼາຍນະ. ຜູ້ມີກໍມີຢູ່ ແຕ່ວ່າມັນບໍ່ຫຼາຍເນາະ. ກໍຄືນັກລົງທຶນ ນັກລົງທຶນເພິ່ນມາລົງ ເພິ່ນໃຈລອຍຈົກອອກມາເຮັດໂລດ ອີ່ຫຍັງປະມານນີ້. ບ້ານເຮົາທຶນຍັງບໍ່ຫຼາຍ ເຮັດແບບໃຈປ້ຳຍັງບໍ່ໂອເຄປານໃດ ບໍ່ມີເງິນເດ້ເນາະ. ນີ້ໄປເບິ່ງນັ້ນ ນີ້ພາບມຸມສູງທຸກຄົນ. ວຽງຈັນວັນນີ້ ອັບເດດເລື້ອຍໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຢ່າລືມກົດຕິດຕາມໄວ້ ຖ້າທ່ານໃດຍັງບໍ່ທັນຕິດຕາມນະ. ໂອ້ ຕົວນີ້ເຮັດເປັນຊັ້ນຢູ່ນີ້ເນາະ. ແຕ່ກ່ອນມັນເປັນภัດຕາຄານ ແຕ່ເຂົາເຮັດເປັນຊັ້ນຂຶ້ນມາອີກນີ້ ເຮັດຊັ້ນຂຶ້ນມາ. ທາງລຸ່ມມັນມີເທັກມີບານະ ແຕ່ວ່າເຂົາເຮັດເປັນຊັ້ນຢູ່ເທິງອີກ. ບໍ່ຮູ້ວ່າຊິຕໍ່ຂຶ້ນອີກບໍ່ນີ້ເນາະ. ໂອ້ ການຄ້າຂາຍ ການເຮັດທຳເລເຂົາບໍ່ທຳມະດາ ເຮັດຂຶ້ນເລື້ອຍໆ. ນີ້ຕົວນັ້ນໄດ້ຫຼາຍຊັ້ນເລີຍ ມື້ໜ້າໄປອັບເດດເບິ່ງທຸກຄົນ. ນີ້ໆໆ ຕົວຖັດໄປ ຕົວນີ້ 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 ຊູມມັນກໍເດີ. ນີ້ຕົວນີ້ໄດ້ສອງຊັ້ນແລ້ວເດ້. ຕົວນີ້ໜ້າຈະເປັນຫ້ອງແຖວບໍ່ ແມ່ນຫຍັງປະມານນີ້ແຫຼະ. ວຽງຈັນ ທາງນັ້ນເຂດຫໍປະຊຸມ ຖັດຈາກຫຼັງຄາສີຟ້າໄປຈະເປັນອັນນັ້ນ ເປັນໂຮງແຮມລາຊະວົງຫັ້ນນະ ໂຕທີ່ເຮັດຢູ່ຫຼັກ 5 ເຂດຫໍປະຊຸມແຫ່ງຊາດນະ. ເລາະມາທາງນີ້ຈະເປັນເຂດປະຕູໄຊວຽງຈັນ ໄຂ່ເມືອງສີສັດຕະນາກເຊື່ອມມາໃສ່ເຂດອັນນ່າ ເມືອງຈັນ ເມືອງສີໂຄດຕະບອງນີ້. ສີສັດຕະນາກ ສີສັດຕະນາກຍັງບໍ່ຫຼາຍປານໃດຕຶກນະ. ມາເຂດເມືອງຈັນທະບູລີ ເຊື່ອມມາໃສ່ເຂດເມືອງສີໂຄດຕະບອງນີ້ຫຼາຍ. ດຽວເຮົາໄປເບື້ອງນັ້ນຈັ່ງເຫັນຊັດເຈນເນາະ. ຍ່າງໄປເບິ່ງເບື້ອງນັ້ນ ເບິ່ງເບື້ອງນັ້ນ ດຽວອອກມາອັບເດດເດ້. ຈັກໜ້ອຍລົງໄປເບິ່ງຊັ້ນລຸ່ມມັນອີກ. ເຮົາມາອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ທັກທາຍທ່ານຜູ້ຊົມ ທຸກວີ່ທຸກວັນເນາະ. ອັບເດດການພັດທະນາໃນວຽງຈັນ ພາບມຸມສູງເດ້. ລະບ່ອນເຮົາໄປເລາະຢູ່ຕາມບ້ານເຮືອນ ບ້ານເຮືອນ ຕາມບ້ານ ຕາມໝູ່ບ້ານເນາະ ຕາມຊອກຊອຍທີ່ເຮົາມັກຂີ່ລົດຖີບໄປ. ລົດຖີບກໍບໍ່ຢາກດີລະ ດັງແອບໆ ໂຊລັນຕະລາດໆລະ. ນີ້ເບິ່ງທາງນີ້ທຸກຄົນ ນີ້ບໍ່ ຕຶບ ນີ້ເຂດເມືອງຈັນທະບູລີ ເຊື່ອມມາໃສ່ເຂດເມືອງສີໂຄດ ກ່ຽວມານີ້ຫຼາຍ. ມື້ວານນີ້ເຮົາໄປຖ່າຍຕຶກນີ້ ຕຶກຂຽວໆນີ້ ບ່ອນມີໂຮງງານ ມີແຮງງານຊາວບັງກະລາເທດທີ່ເພິ່ນມາເຮັດຢູ່ຫັ້ນ. ແຮງງານຄົນລາວເດ້ ແຮງງານບັງກະລາເທດເດ້ເນາະ. ໂອ້ ບັງກະລາເທດເຂົາເຈົ້າຍັງມາຫາເງິນຢູ່ບ້ານເຮົາ ຄິດເບິ່ງເນາະ. ບ້ານເຮົາທຳມະດານ້ອຍນັກນ້ອຍໜາທີ່ເພິ່ນຈະມາເນາະ ເພາະວ່າຄ່າແຮງງານມັນຈະຖືກເດ້ນະ ໜ້າຈະສູງກວ່າບ້ານເຂົາເຈົ້າບໍ ເຂົາຈຶ່ງມາເຮັດນຳຄົນຈີນເນາະ. ທາງລຸ່ມນີ້ກໍໂຮງແຮມ ກຳລັງເຮັດ ກຳລັງສ້າງທຸກຄົນເອີຍ ຂຶ້ນເລື້ອຍໆນະ. ໂຕນັ້ນຢູ່ແຄມຂອງຫັ້ນ ໂຕນັ້ນ ໂຕຕຶກໂຕນັ້ນ ໂຕເຮົາໄປຖ່າຍຫັ້ນ. ຝັ່ງນີ້ມົງເບັງນີ້ມັນເຂດຊັງຈຽງ ອັນນີ້ເຂດເສດຖະກິດຄົນຈີນ. ເມື່ອກີ້ເຮົາກໍຂີ່ລົດຜ່ານມາຫັ້ນແຫຼະ ຜ່ານມາຫັ້ນ ຕອນເຮົາເປີດຄລິບຫັ້ນ. ທາງສະໜາມບິນສາກົນວັດໄຕກໍໄປທາງນັ້ນ. ນີ້ແຫຼະທຸກຄົນ ວຽງຈັນບ້ານເຮົາໃນປັດຈຸບັນນະ ກຳລັງເຮັດ ກຳລັງສ້າງເນາະ ເລື້ອຍໆ ທຸກຄົນເອີຍ. ຍັງຈະຂຶ້ນນີ້ສອງສາມຕຶກ ທາງນີ້ກໍໜ້າຈະຂຶ້ນອີກ ຫັ້ນສອງເຂນ. ໂອ້ ຫຼາຍໆ ດີຫຼາຍທີ່ເພິ່ນເຮັດມາສ້າງ. ຍັງຢູ່ນີ້ອີກຕຶກໜຶ່ງ ແຕ່ຍັງບໍ່ຂຶ້ນມາເທື່ອຢູ່ນີ້ນະ. ແລ້ວໂຕບ່ອນອັນຕຶກອັນນັ້ນຖັດໄປກໍຍັງມີນັ້ນຢູ່ຫັ້ນ. ດຽວລໍເບິ່ງບ່ອນບ້ານນາຄຳຮ່ອມ 1 ນະ ວ່າຈະແມ່ນໂຮງແຮມບໍ່ ຫຼືວ່າແມ່ນຫຍັງຂຶ້ນມາຫັ້ນ. ເພິ່ນເອົາເຄນໄປຕັ້ງ. ທາງນັ້ນກໍເລີ່ມເຫັນເຄນຂຶ້ນມາແລ້ວເດ້ ສອງສາມ ເບິ່ງ ເຮົາແນມໄປເຫັນບໍ່? ກ້ອງເຮົາມັນຊູມແບບໃດ ນີ້ເຫັນບໍ່? ເຫັນບໍ່ ໃກ້ໆພຸ້ນ ເຫັນເຄນ. ວຽງຈັນກຳລັງສ້າງສາພັດທະນາ ພີ່ນ້ອງບ້ານເຮົາ. ນີ້ແຫຼະບັນດາທ່ານຜູ້ຊົມທີ່ເຂົ້າມາຮັບຊົມຊ່ອງຂອງເຮົາ ເຮົາກໍໄດ້ອັບເດດບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບນີ້ເນາະ. ຖ້າທ່ານໃດເບິ່ງແລ້ວມີຄວາມຄິດເຫັນແນວໃດ ກໍສາມາດຄອມເມັນມາ. ແຕ່ວຽງຈັນເຮົານີ້ ທາງນັ້ນຍັງບໍ່ໄດ້ມີເດ້ ເຂດເມືອງໄຊທານີມັນຍັງບໍ່ໄດ້ມີຫຼາຍ. ເຂດເມືອງໄຊທານີນີ້ ການພັດທະນາໜ້າຈະອອກໄປທາງເຂດອັນນ່ານັ້ນພຸ້ນ ອອກໄປທາງດົງມະຄາຍ ລົງໄປທາງນັ້ນພຸ້ນນະ. ເພາະເພິ່ນໄປຕັ້ງຫ້ອງການຢູ່ແຖວນັ້ນ ເພິ່ນໜ້າຈະພັດທະນາອອກໄປທາງເຂດນັ້ນເນາະ ຕຶກສູງນະ. ເພາະວ່າເຂດໃນເມືອງນີ້ກະມັນລົດແອອັດຫຼາຍນະ ເພິ່ນຍ້າຍສຳນັກງານໄປພຸ້ນຫຼາຍລະ. ຄືຫຼາຍໆຊ່ອງທີ່ເພິ່ນໄປຖ່າຍເນາະ ຫຼາຍຄົນກໍໜ້າຈະຮູ້ເນາະ ເປັນເຂດຍ້າຍຫ້ອງກອກຫ້ອງການ ສະຖານທີ່ລາຊະການອອກໄປຢູ່ເຂດນັ້ນຫຼາຍລະ. ຕັ້ງຢູ່ໃນເມືອງນີ້ ລົດລາງພາຫະນະຕິດຫຼາຍ. ເພິ່ນກໍຂະຫຍາຍເມືອງອອກໄປພຸ້ນ. ແນວທາງອັນນ່າ ວຽງຈັນເພິ່ນກໍໄດ້ເວົ້າ ຄືເຮົາເວົ້າລົງໃນຄລິບຜ່ານມາແຫຼະເນາະ ໃນອະນາຄົດນະ ເພິ່ນກໍຂະຫຍາຍອອກໄປຫຼາຍຈຸດຫຼາຍບ່ອນຢູ່. ນີ້ຄືຍາມ ນີ້ເປັນຖະໜົນອາຊຽນເຕ 2 ຍາມບ່າຍຂອງມື້ນີ້ເນາະ ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ການສ້າງສາບ້ານເຮືອນ ທາງໃນຍັງມີບ້ານເຮືອນປະຊາຊົນຄົນລາວເຮົາຢູ່ຫຼາຍຢູ່ເຂດນີ້ເນາະ. ລຽງລຽນໄປນີ້ແມ່ນໝົດ. ທາງໃນບ່ອນໃດນັກລົງທຶນເຂົ້າມາເຮັດຈຶ່ງມີຕຶກສູງຂຶ້ນມາ. ຖ້າໃຫ້ພົນລະເມືອງຕົວເອງເຮົາ ຄົນລາວເຮົາພັດທະນາມາເຮັດຕຶກໆສູງໆນີ້ ໂອ້ ຄືຊິຍັງດົນທຸກຄົນເອີຍ. ຢ້ານບໍ່ໄດ້ເຫັນນຳເພິ່ນດອກ ເພາະວ່າເຮັດຈັ່ງໃດເນາະ ຄົນຢູ່ບ້ານເຮົາມັນຫາເງິນກໍຍາກນະ. ບໍ່ຄືເພິ່ນເປັນທຸລະກິດ ເພິ່ນເປັນນັກລົງທຶນນີ້ ເພິ່ນມີເງິນຫຼາຍເນາະ ເພິ່ນເອົາມາເຮັດມາສ້າງໄດ້. ຄືເຮົາເຈົ້າຂ້ອຍນີ້ ໂອ້ ຢ່າວ່າຍາກໜ້ອຍໜຶ່ງແຫຼະເນາະ ເພາະວ່າມັນຄືເຮົາເວົ້າແຫຼະ ມັນບໍ່ຢາກອັນນັ້ນປານໃດ. ຖົງເງິນບໍ່ໜັກແທ້ນີ້ກະເຮັດບໍ່ໄດ້ເດ້ທຸກຄົນເອີຍ. ເລື່ອງອັນນີ້ນີ້ເລັ່ງລົງທຶນຫຼາຍ ແຕ່ນັກລົງທຶນຊາວ ເພິ່ນເຂົ້າມານີ້ກະ ໂອ້ ຖືວ່າເພິ່ນໂອເຄໃນເສດຖະກິດບ້ານເຮົາ ເພິ່ນມອງເຫັນອະນາຄົດການໄກແລ້ວ ວ່າມັນໂອເຄແບບນັ້ນຫັ້ນນະ ເພິ່ນຈຶ່ງເຂົ້າມາເຮັດ ໝັ້ນໃຈໃນການມາລົງທຶນຢູ່ບ້ານເຮົາເນາະ. ຂຶ້ນມາເບິ່ງພາບສູງອີກ ຂຶ້ນມາຕົວນີ້ສູງອີກ ບັດສູງຂຶ້ນມາອີກນີ້ຄັບ ຂຶ້ນມາມຸມນີ້ ນີ້ເຫັນຫຼາຍກວ່າເກົ່າອີກ. ນີ້ເປັນສະໜາມບິນສາກົນວັດໄຕເນາະ ຖັດຈາກຈຸດນີ້ໄປ ນີ້ໄປນີ້ ສະໜາມບິນສາກົນວັດໄຕ. ເຂດນີ້ມັນບໍ່ໄດ້ໄກຈາກສະໜາມບິນສາກົນວັດໄຕເນາະ ມັນຈະໄກຫັ້ນນະ ເຂົາເຈົ້າກໍລົງທຶນມາເຂດນີ້ຫຼາຍໆ. ອັນນີ້ເຂດເມືອງສີໂຄດນີ້ ເຮົາພາບສູງໆ ມີ FC ຫຼາຍທ່ານຢາກໃຫ້ໄປຊູມຢູ່ເຂດຕຶກໆສູງໆຫຼາຍບ່ອນຢູ່ ແຕ່ເຮົາຍັງອັນນັ້ນເນາະ. ເຂດນັ້ນມື້ໜ້າໄປຂຶ້ນເບິ່ງແຕ່ລະຕຶກ ຂຶ້ນແຖວນັ້ນເບິ່ງ ຊູມເບິ່ງພາບມຸມສູງຫັ້ນນະ. ແຕ່ສ່ວນຫຼາຍເຮົາຢູ່ແຕ່ເຂດນີ້ ກໍເລີຍໄດ້ເບິ່ງອັບເດດແຕ່ເຂດນີ້ເນາະ. ຕຶກຂຶ້ນຫຼາຍກໍບໍ່ໄດ້ມີເນາະ ເຂດໃນເມືອງມັນກໍບໍ່ໄດ້ມີຫຼາຍເຂດນະ ແຕ່ຂຶ້ນຫຼາຍມີແຕ່ເຂດຊັງຈຽງ ເຂດເສດຖະກິດຂອງຄົນຈີນໃນວຽງຈັນນີ້ແຫຼະ ຄົນທີ່ຂຶ້ນມາຫຼາຍໆ. ແຕ່ວ່າເຂດອື່ນແທ້ກໍຍັງບໍ່ທັນເຫັນຫຼາຍເທື່ອ ຕຶກອາຄານເດ້. ຂຶ້ນມາເຂດນີ້ນີ້ ໂອ້ ບໍ່ຕ່ຳກວ່າ 20 ແລ້ວເດ້ທຸກຄົນເດ້ ກຳລັງຂຶ້ນລວບລວມເບິ່ງທີ່ກຳລັງພື້ນຖານມັນເດ້ ກໍຂຶ້ນມາເປັນຮູບເປັນຮ່າງໄດ້ແລ້ວ ກໍຫຼາຍແລ້ວນະ. ຂຶ້ນເປັນຮູບເປັນຮ່າງນີ້ໄດ້ລະ 17 18 ຕຶກຢູ່ເຂດນີ້ ແຕ່ວ່າຍັງໂຕທີ່ກຳລັງເຮັດ ກຳລັງຈະຂຶ້ນມາໃໝ່ ກໍຍັງມີຫຼາຍຢູ່. ມັນຍັງບໍ່ເປັນຮູບເປັນຮ່າງ ຍັງບໍ່ເປັນຮູບປະທຳເທື່ອ ມັນຍັງບໍ່ມີຕົວຕົນແບບ ເພິ່ນເຮັດແລ້ວເດີ ແມ່ນຫຍັງປະມານນີ້ນະ. ຍັງເປັນພື້ນທີ່ແບບກຳລັງຈະເຮັດຢູ່ນະ ຍັງບໍ່ໄດ້ລົງມືເຮັດ ລົງມືສ້າງຫັ້ນ. ແຕ່ວ່າຕຶກທີ່ເພິ່ນເຮັດເພິ່ນສ້າງນີ້ກໍຫຼາຍ ຄືເຮົາເວົ້ານີ້ແຫຼະ 10 ປາຍກວ່າຕຶກລະ ຂຶ້ນໃນຂອບເຂດນີ້ເນາະ. ທາງນັ້ນເພິ່ນແຫ້ງແລ້ວເລີຍ ທາງເຂດດົງໂດກໄປທາງນັ້ນ ເມືອງຫ້ວຍຫົງໄປທາງໄຊທານີເພິ່ນບໍ່ມີ ຍັງບໍ່ມີຕຶກສູງໆນະ. ມີແຕ່ເຂດນີ້ແຫຼະ ເຂດນັກທຸລະກິດຄົນຈີນທີ່ເພິ່ນເຂົ້າມາເຮັດນີ້ຫຼາຍເນາະ. ໄປ ລົງໄປຂ້າງໜ້າພຸ້ນບັດນີ້. ໂອ້ ເຄື່ອງກັນນ້ຳເຂົາເຈົ້ານີ້ເນາະ ຂອງຈີນເດ້ນີ້ ເຄື່ອງເຕົາເນາະ ເຄື່ອງເຮັດນ້ຳອຸ່ນນະ ເປັນຂອງຍີ່ຫໍ້ຈີນ ໃສ່ຫຼອດແກ້ວເດ້ອັນນີ້ ຫຼອດແກ້ວ ຕອກນ້ຳອຸ່ນ ເຕົານ້ຳອຸ່ນ. ສິນຄ້າຈີນນີ້ຫຼາຍຮູບແບບຫຼາຍຢ່າງ. ໄປ ລົງໄປລຸ່ມພຸ້ນບັດນີ້ ລົງໄປຊັ້ນລຸ່ມໜ້ອຍໜຶ່ງ ແລ້ວກໍປິດຄລິບ ຫຼືວ່າປິດຢູ່ຈຸດນີ້ລະ. ເມື່ອກີ້ເຮົາກໍເບິ່ງເຫັນແລ້ວເນາະ ເບິ່ງແນມໄປກໍເຫັນແລ້ວເດ້. ໄປນີ້ແລ້ວກໍປິດຄລິບເລີຍຊະເນາະ ໄປທາງນັ້ນກໍຄືເກົ່າຫັ້ນແຫຼະ. ນີ້ມານີ້ເຮົາແນມເຫັນອັນຕຶກອັນນັ້ນທຸກຄົນ ຕຶກອັນນ່າ ທະນາຄານ ຫຼືວ່າພັດຕາຄານ ຕຶກອັນຫຼູຢູ່ແຄມຂອງນະ. ນີ້ໆ ຈອມສີຟ້າໆນີ້ ຢູ່ໃກ້ກັບທາງອອກສະໜາມບິນສາກົນວັດໄຕ ຢູ່ຕົວນີ້ ຕຶກຕົວ ໂອ້ ມັນບໍ່ໂຟກັສເວີຍ ຢູ່ພຸ້ນ 10 ບໍ່ ນີ້ຕຶກຕົວນີ້ແຫຼະ ຫຼາຍເນາະ ຕຶກອາຄານກຳລັງເຮັດ. ຟ້ານີ້ກໍຄືຊິໝໍ້ໆມາແບບນີ້ ຕອນແລງມານີ້ຢ້ານບໍ່ເຫຼືອລະ ຕົກຄຶ້ມໆໆໆເລີຍ ຝົນຟ້າອາກາດ. ລຸ່ມນີ້ໜ້າຈະບໍ່ດົນເດ້ນີ້ນະ ບ່ອນນີ້ນະ ຕຶກຕົວນີ້ນະ ບໍ່ດົນກໍໜ້າຈະມີຄົນມາເຮັດ ມາເຊົ່າມາເຮັດ. ນີ້ແຫຼະທຸກຄົນ ຄລິບນີ້ເນາະ ປະມານນີ້. ໂອ້ ເຮົາຍັງບໍ່ໄດ້ໄປອັບເດດຕົວນີ້ທຸກຄົນເອີຍ. ນີ້ ໂຮງແຮມຕົວໜຶ່ງຢູ່ນີ້ ມື້ໜ້າກ່ອນ ຂີ່ເລາະເຂົ້າໄປນີ້ ແລ້ວກໍໂອ້ມໄປຫັ້ນ ໄປເບິ່ງຕຶກຕົວນັ້ນ. ເຮົາແນມພີ້ໄປເຫັນຫຼາຍແລ້ວເດ້ ເຫັນບໍ່ ຕຶກຕົວນີ້ນະ ນີ້ຢູ່ບ່ອນນີ້ ນີ້ຕົວນີ້ ຕົວດຳໆນີ້. ນີ້ເຮົາແນມໄປທາງນັ້ນເຫັນຫຼາຍ ປະມານນີ້ແຫຼະເນາະທຸກຄົນເນາະ. ບ້ານເຮົາກຳລັງເຮັດ ກຳລັງສ້າງ ກຳລັງສາ ອັບເດດມື້ນີ້ລ່າສຸດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ເອົາ ຄລິບນີ້ປະມານນີ້ ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ທຸກຄົນ ເພື່ອເປັນກຳລັງໃຈໃນການສ້າງຄລິບ. ໂອ້ ເຂົາເຈົ້າຂັບເຄນ ວິວໆໆໆ. ຢູ່ບ້ານເຮົາມ່ວນແທ້ລະນາ ເຖິງແມ່ນເຮັດນາກິນປາກິນປົ່ນ ແກງໜໍ່ສົ້ມໃສ່ກັບປາຂໍໂທດ ມີຄວາມສຸກເຫຼືອລົ້ນ ບ້ານເກີດເມືອງນອນ. ຢູ່ບ້ານເຮົາເຂົ້າຫອມປ່າໄມ້ ປາຕ່ອນປາໄຊ ສັດໃນດົງປ່າ ຜັກເຕັມດາວ ທຳມະຊາດສ້າງມາ ມີຜັກຫວານໜໍ່ຂ່າ ທັງໜໍ່ຈາ ໜໍ່ລັນ. ບ້ານຂອງເຮົາຜາສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົງ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ. ຊ່ວງເຮືອຍາວສຽງກອງຕຸ້ມເປິງ ຕຸ້ມເປີດເປິງ ຕຸ້ມເປີດຕຸ້ມເປິງ ສຽງລຳເສີງຊິງສາບແຄນຍາວ ມ່ວນຫຼາຍບ້ານເຮົາ ມ່ວນແທ້ມ່ວນວ່າ ຢູ່ເທິງເຊີງແຮເປັນແພຟ້ອນໄປ ບໍ່ວ່ານ້ອຍວ່າໃຫຍ່ ຊາຍໜຸ່ມຊຸມສາວ ຜູ້ເພິ່ນເຖົ້າຫົວຂາວກະແຮ່ງຟ້ອນແຮງ. ສຸກໃຈຫຼາຍ ຍາມເຂົ້າໃໝ່ຫອມອາຍຫົມຫວນ ມື້ປີໃໝ່ໄປຫາຫຼິ້ນຫົດສົມ ເດືອນ 11 ນ້ຳລົງ ໄຫຼເຮືອໄຟມ່ວນຊື່ນ ຊ່ວງເຮືອຍາວສຽງກອງຕຸ້ມ